າຍດີເນາະ ວ່າມື້ນີ້ຂ້ອຍກະເຂົ້າປ່າຫາກິນ ຖືວ່າຂ້ອຍຍ່າງມາຄົນດຽວ ແຕ່ວ່າມາຮອດແລ້ວມາເຈີອັນລົດທີ່ວ່າຊາວບ້ານແຖວນີ້ແຫຼະເຂົາໄປໄຮ່ ຂ້ອຍກໍເລີຍຂໍຕິດລົດນຳເຂົາມາເນາະ. ສະພາບເສັ້ນທາງເປັນຈັ່ງໃດເຈົ້າເນາະ ຂ້ອຍໄປຫາກິນ ຂ້ອຍໄປຄົນດຽວໄປຫາກິນມື້ນີ້ກໍໄດ້ເນາະ ຕິດຕາມເບິ່ງນຳກັນ. ແຕ່ວ່າກໍໂຊກດີໄດ໋ມື້ນີ້ນະ ທີ່ວ່າໄດ້ອັນພົບກັບອັນຊາວບ້ານຢູ່ແຖວນີ້ ແລ້ວເພິ່ນກໍຕິດລົດໄປນຳ. ຂ້ອຍຈະໄປນອນປະມານ 3 ຄືນ ບໍ່ແມ່ນເອີຍ 2 ຄືນ 3 ວັນເນາະ. ຫຼັງຈາກທີ່ວ່າຂໍຕິດລົດມານຳຊາວບ້ານ ມາຮອດນີ້ຂ້ອຍກໍຖືວ່າຫຼົງເນາະ ກ່ອນຈະເຂົ້າປ່າຫັ້ນ ເພາະວ່າປ່າບ່ອນທີ່ຂ້ອຍຈະໄປນອນຫັ້ນ ມັນຈະບໍ່ມີຫ້ວຍ ແລ້ວຂ້ອຍຕ້ອງໄດ້ຕັກນ້ຳນີ້ໄປເນາະ ຕັກນ້ຳນີ້ໄປ. ຂ້ອຍເອົາມານີ້ສາມກະຕຸກເນາະ ເພື່ອຈະຕັກນ້ຳເອົາໄປແຮ່ໄວ້ກິນ ເອົາໄວ້ໃສ່ສະເພາະແຕ່ກິນດື່ມເທົ່ານັ້ນເນາະ. ນີ້ນະ ຫ້ວຍຊອດ ຂ້ອຍຈະຂຶ້ນໄປເອົາຢູ່ເທິງພຸ້ນເນາະ ຫ້ວຍຊອດນີ້ເນາະ ເພື່ອໄປໃຫ້ມັນສະອາດ. ມັນເປັນຜາຫີນແບບນີ້ເລີຍເນາະ ນີ້ ເຮົາຕັກນ້ຳເອົາໄວ້ໄປກິນຫັ້ນນະ. ຂ້ອຍຈະຂຶ້ນມາທາງນີ້ເນາະ ຜົມຕັກນ້ຳກ່ອນນະຄັບ. ນ້ຳນີ້ ປ້າ ເຢັນຂະໜາດເລີຍ ເຢັນຂະໜາດເລີຍ. ຕັກນ້ຳເອົາໄປກິນ. ໄດ້ແລ້ວເນາະ ນີ້ບໍລິເວນອ່າງນ້ຳນະຄັບ ມັນຈະມີໂຕລູກຮວກ ໂຕດຳໆນ້ອຍໆນີ້ ໂຕດຳໆນ້ອຍໆນີ້ ໂຕດຳນ້ອຍໆ ນອນຢູ່ນີ້. ອັນນີ້ເຂົາເອີ້ນວ່າຄວກ ລູກຮວກ ລູກຮວກທີ່ວ່າມີຂຽດໃຫຍ່ໆ ຂຽດນາວ ມັນມາເກີດ ມັນມາໄຂ່ເພິ່ນ ແລ້ວມັນຈະເປັນລູກຮວກອອກມາ ເປັນອາຫານຊັ້ນດີເລີຍເດ້. ໃນທີ່ສຸດຂ້ອຍກໍມາຮອດບໍລິເວນປ່າ ແຕ່ວ່າຍັງບໍ່ຮອດຈຸດໝາຍທີ່ຈະໄປຊອກກິນເນາະ. ໃນຫັ້ນຂ້ອຍກໍໄດ້ມາເຫັນເຮືອນຫຼັງໜຶ່ງທີ່ວ່າຕັ້ງຢູ່ແບບຫຼັງດຽວເລີຍເຈົ້າ ບໍລິເວນນີ້ນະເນາະ ຫຼັງນີ້ ບໍລິເວນນີ້ຖືວ່າມີແຕ່ຫຼັງດຽວນີ້ທີ່ເພິ່ນຢູ່ ແລະເຈົ້າຂອງບ້ານເພິ່ນກໍກຳລັງເຮັດຄອກໄກ່ ນັ້ນເດ ເດີ ເຮັດຄອກໃສ່ໂຕໄກ່ຫວາ? ມີຈັກໂຕໄກ່ຢູ່ນີ້ນະ? ໂອ້ຍ ສັກກະຮອດ 40 ໂຕ 40 ໂຕພຸ້ນຫວາ? ບໍ່ ເພິ່ນມານອນໄຮ່ເດີເຈົ້າເອີຍເນາະ. ອັນນີ້ເຈົ້າຂອງເຮືອນເພິ່ນເດ້ນີ້ນະ ປ້າໂຕ ຢູ່ແບບສະຫງົບສະຫງຽມແທ້. ອັນນີ້ເບິ່ງໄກ່ເພິ່ນນີ້ຫຼາຍຂະໜາດນີ້ ຕາຍ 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 ໂອ້ ແບບນີ້ເຮືອນເພິ່ນນະ. ເອົາ ຊິຂໍອະນຸຍາດຂຶ້ນເບິ່ງເຮືອນເພິ່ນກ່ອນເດີ. ນີ້ເຈົ້າຂອງເຮືອນເພິ່ນກຳລັງເຮັດຄອກໄກ່ຢູ່ນີ້. ບ້າ ໝານີ້ນະ ຂ້ອຍບໍ່ເຄີຍກິນກັບໝາເດ້ເຮີ້ຍ ຢ່າມາເຫົ່າຂ້ອຍແມ້. ເອົາ ຂ້ອຍຂຶ້ນເບິ່ງເດີ ອັນນີ້ເຈົ້າຂອງມັນ ຂຶ້ນເບິ່ງເຮືອນມັນກ່ອນ. ປ້າ ຕິໂຕ ອັນນີ້ ເອົາມາສ້າງ ເພິ່ນນອນຢູ່ກັບທີ່ນີ້ເລີຍ. ຕາຍ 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 ຄັກຂະໜາດເລີຍນີ້. ອັນນີ້ລະວິຖີຊີວິດຂອງຄົນປ່າຄົນດອຍເນາະ ແຕ່ວ່າຄຳພຸດກໍມີໂອກາດທີ່ວ່າອອກມາຫາກິນ ແລ້ວກໍມາເຫັນຈຸດທາງຜ່ານ ຕ້ອງໄດ້ແວ່ເພື່ອຈະ ຈະມາແວ່ເບິ່ງ. ເມຍກໍມານອນນຳຫວາ? ບໍ່ໄດ້ມາບໍ? ບໍ່ແລ້ວ ຜູ້ດຽວອອກມາ ມາກັບລູກຫຼານນີ້ເນາະ ມາຂຽນພອນກັນມາ ມານີ້ນະເນາະ. ໂອ້ ນີ້ ເພິ່ນກໍມານອນຢູ່ກັບລູກກັບຫຼານເພິ່ນ ຖືວ່າເພິ່ນເປັນຄົນໂສດແລ້ວ ຊ່ວງນອນໄຮ່ນີ້ນະ ຖາມເພິ່ນນີ້ເນາະ. ເບິ່ງເຮືອນນີ້ເນາະ ເຮືອນອັນນີ້ກໍຍັງແບບເຮືອນແບບດັ້ງເດີມແທ້ໆເລີຍ. ຖືວ່າຢູ່ບໍລິເວນນີ້ເພິ່ນຢູ່ຜູ້ດຽວເລີຍ ແບບວ່າຮັກຄວາມສະຫງົບຫັ້ນນະເນາະ ຄວາມສະຫງົບ ຄວາມສະຫງົບ ທີ່ວ່າເຮັດຫຍັງບໍ່ໄດ້ເນາະ ຄວາມສະຫງົບແທ້ໆເດ້ເນາະ. ເອົາ ທາງຜ່ານ ເອົາເນາະ ຖືວ່າຫຼັງຈາກອັນ ກໍໄດ້ອອກຈາກອັນເຮືອນຂອງອັນເຜົ່າ ທີ່ວ່າຢູ່ໃນແຖວນີ້ເນາະ ກະຊິເດີນທາງອອກໄປ ໄປໃສ່ກັບ ໄປໃສ່ແຮ້ວ ເພື່ອເອົາໂຕກະຈ້ອນ ໂຕກະຮອກ ວິຖີຊີວິດເນາະ ແຕ່ລະມື້ຖືວ່າໄດ້ອອກໄປແນວນີ້ແຫຼະເນາະ ໄປຫາກິນ ເພາະວ່າດ້ານເສດຖະກິດຂາດເຂີນແດ່ ກໍເລີຍຕ້ອງໄດ້ອອກໄປຫາຢູ່ຫາກິນແບບທຳມະຊາດ. ເຫັນບໍ່ເນາະ ອອກມາແບບນີ້ເນາະ ທິວທັດ ແຕ່ວ່າເຂດນີ້ຖືວ່າຍັງເປັນເຂດທີ່ວ່າປະຊາຊົນຍັງຫາຢູ່ຫາກິນຢູ່. ແຕ່ວ່າຂ້ອຍກໍມາຮອດນີ້ແລ້ວ ກໍໄດ້ເຂົ້າມາແວະທັກທາຍກິນນ້ຳ ແລ້ວກໍຈະອອກໄປ. ໃນລະຫວ່າງທາງໄດ້ມາເຫັນກັບໝາກອັນນີ້ ເຂົາເອີ້ນວ່າໝາກບວບເນາະ ໂຕນີ້ຖືວ່າເອົາໄປຈຸໄປແກງໄດ້ໝົດນີ້ ລົດຊາດດີອີກເດ້ນີ້. ເຫັນບໍ່ ຜົນອອກໝາກໃໝ່ ອາດຈະເກັບເອົາໄປເນາະ ເກັບເອົາໄປເພື່ອຈະກິນ ເວລາທີ່ບໍ່ມີອັນກິນຕອນແລງເນາະ ຂ້ອຍຈະກິນ ເພາະວ່າຫາອັນອາຫານຫວານໄດ້ ເຮົາຕ້ອງກິນໂຕນີ້ກ່ອນ. ແຖວນີ້ອາດຈະເປັນໄຮ່ເກົ່າຂອງເຂົາໂຕນີ້ເນາະ ການຫາກິນຂອງເຂົາແບບນີ້. ເອົາ ປາ ຫຼາຍຂະໜາດເລີຍ ປາໂທ້ ໝາກພິກນີ້. ຜົນລະໄມ້ຊະນິດນີ້ເຂົາຮຽກວ່າໝາກກາດໂກ ທີ່ມັນເປັນລູກຢູ່ໃນດິນນະຄັບ ເປັນລູກຢູ່ດິນ ເຮົາເອົາມາກິນນີ້ແຊບໆ ໂຕນີ້ ຕົ້ມໃຫ້ໝົດ. ນີ້ກໍໝາກຫູ່ ໝາກຫູ່ ໝາກຫູ່ ຫຼືວ່າໝາກລະກໍ ໂອ້ ການທ່ອງທ່ຽວປ່ານີ້ສຸດແສນຈະມີຄວາມສຸກຂະໜາດເລີຍນີ້ ເຫັນຫຼາຍອັນຫຼາຍແນວ ຈັບຕ້ອງໄດ້ໝົດ ຂໍແຕ່ສຸຂະພາບດີ ໄດ້ໄປເຫັນໝົດທຸກບ່ອນ. ໂອ້ ເໜື່ອຍຈິງໆ ຄັບ ກວ່າຈະເຖິງຈຸດໝາຍ ດູ ສູງຊັນ ກຳລັງຂຶ້ນໄປ. ເມື່ອມາຮອດທີ່ໝາຍ ຈະມາກິນເຂົ້າເດີ ເຂົ້າແຫ້ງ ເຂົ້າຈະໄປໃສ່ກັບເຮືອງ ເອົານີ້ກ່ອນເນາະ. ເຂົ້າໃຈວ່າ ເອົານ້ຳເຢາະເທີ ເອົາປອດອອກແລ້ວຄັກເລີຍ. ເຂົ້າ ໂອ້ ອັນດັກນົກຂອງຂ້ອຍຈະເປັນແບບນີ້ເນາະ ຖືວ່າຂ້ອຍຈະເອົາໂຕນີ້ມາໃສ່ ຖືວ່າໄດ້ກິນມາບໍ່ແມ່ນນ້ອຍໆໂຕແລ້ວ ເຫັນບໍ່ນີ້ ໄດ້ເຖິງກະຈ້ອນກະຮອກ ຫຼືວ່ານົກ ແລ້ວຂ້ອຍຊິໃສ່ໃຫ້ເບິ່ງ ສຳລັບໂຕນີ້ເນາະ ຫຼັງຈາກກິນເຂົ້າອີ່ມແລ້ວ ຂ້ອຍກໍຈະໄປໃສ່ບາດນີ້ເນາະ. ຕິດຕາມເບິ່ງນຳກັນເດີ ການດັກນົກຢູ່ໃນພູຊາດແຫ່ງນີ້ ຖືວ່າຫຼາຍອຸດົມສົມບູນທີ່ສຸດ. ຂ້ອຍຈະນອນຄືນນີ້ ຄືນມື້ອື່ນ ແລ້ວອີກມື້ໜຶ່ງຂ້ອຍຈະເມືອ ສາມມື້ສອງຄືນເນາະ. ຖືວ່າຂ້ອຍບໍ່ໄດ້ມານຳໝູ່ ມາຜູ້ດຽວ ແຕ່ລະຄືນກໍໄດ້ມານອນ. ຂ້ອຍຈະໃສ່ກັບດັກໂຕນີ້ ຂ້ອຍຈະເອົາໃສ່ແບບນີ້ ເພາະວ່າມັນເບິ່ງ ເຮົາເບິ່ງອັນເສັ້ນທາງມັນນີ້ອາດຈະມີໂຕໜູ ຫຼືວ່າໂຕກະຮອກມາເນາະ. ໃສ່ເບິ່ງ ໂອເຄ ແບບກະຮອກມັນຈະມາແບບນີ້ ມາກິນແບບນີ້ເນາະ. ແບບນີ້ ເຂົາຈະເອົາກ້ວຍແຂ້ ໝາກກ້ວຍແຂ້ໂຕນີ້ນະ ຕາມແບບນີ້ເນາະ. ໃສ່ນີ້ເລີຍ ໂອເຄ ຖືວ່າສຳເລັດຕາມນີ້ເນາະ ໃນການໃສ່ດັງກັບຂອງຜົມ ຂອງຂ້ອຍເນາະ ແບບນີ້ເລີຍເນາະ. ເວລາໜູມາ ມັນແຕະ ມັນກໍລັ່ນເລີຍ ມັນກໍໄດ້ເລີຍເນາະ. ເອົາ ຂ້ອຍຊິໄປເຮັດຫຼັງຕໍ່ໄປ ດັງທີສອງບາດນີ້ເນາະ ດັງທີສອງກໍໄດ້ແລ້ວ ນີ້ ຂ້ອຍຈະໃສ່ເນາະ ນີ້ ໃສ່ນີ້ ຂ້ອຍຈະເຮັດແບບໃໝ່ ແບບທຳມະຊາດໃຫ້ເຂົາເບິ່ງເລີຍ ເພາະວ່ານົກມັນຈະມາ ຫຼືວ່າກະຮອກ ຫຼືວ່າກະແຕຈະມາແບບນີ້ເລີຍເນາະ. ໃສ່ແບບນີ້ເລີຍ ຈະໃສ່ເລີຍ. ການດັກນົກແບບນີ້ຖືວ່າມາຈາກຫຼວງພະບາງ ຖືວ່າບໍ່ໄດ້ຍາກເລີຍເຈົ້າເອີຍເນາະ ໃສ່ເນາະ ເຮົາຈະໃສ່ແບບນີ້ເລີຍ. ແທງໃສ່ນີ້ເລີຍ. ເວລາທີ່ນົກມາມັນກະຕິດເລີຍເດ້ນະ. ນີ້ເນາະ ດຳນີ້ນະ ເວລານົກມັນມາ ຫຼືວ່າກະຮອກກະແຕມາ ມັນກະຖືກເລີຍເດ້ເນາະ. ອີກຫຼັງຄຳພຸດຈະໃສ່ນີ້ເນາະ ໂຕນີ້ກໍຄືກັນເນາະ ເຮົາໃສ່ແບບງ່າຍໆເລີຍເດ້ ໃສ່ແບບນີ້ນະ ແຕ່ວ່າມັນໝານເດ້ ເຈົ້າເນາະ ໃສ່ເນາະ ໃສ່ແບບມັນໆເລີຍ ແບບນີ້ເນາະ ແລ້ວກໍເອົາໃສ່ ໂອເຄເລີຍເນາະ. ໂອເຄເນາະ ໃສ່ແບບນີ້ ເວລານົກມາມັນກໍຈະຖືກເລີຍ. ໂອເຄເນາະ ຖືວ່າສຳເລັດ ຫຼັງນີ້ຖືວ່າສຳເລັດແລ້ວເນາະ. ຕົວນົກມັນບິນ ມັນໄຕ່ຂຶ້ນມານີ້ ມັນກິນນີ້ມາ ອັນນີ້ກໍຈະໜີບເລີຍ. ເຮົາຈະຂຶ້ນໄປທາງເທິງເນາະ ຂຶ້ນໄປຊອກໃສ່ທາງເທິງອີກ. ແຖວນີ້ ອັນເຫຍື່ອທີ່ຂ້ອຍດັກນີ້ເປັນເຫຍື່ອຂອງອັນໝາກກ້ວຍແຂ້ ໝາກກ້ວຍແຂ້ນີ້ຫຼາຍຄົນອາດຈະຮູ້ ແຕ່ວ່າກະຈ້ອນນີ້ມັກຂະໜາດເລີຍເດ້ ຕົວກະຈ້ອນມັກຂະໜາດເລີຍ ເພາະວ່າມັນມີກິ່ນຫອມໆນີ້ເນາະ ກິ່ນຫອມໆນີ້ ນີ້ເຫັນບໍ່ ໝາກກ້ວຍຕົວນີ້ ນີ້ໝາກກ້ວຍຕົວນີ້ ຫອມໆເລີຍເດ້ ເພາະວ່າເປັນ 100 ແມັດທີ່ວ່າກະຈ້ອນໄດ້ກິ່ນນີ້ມັນຈະມາເລີຍນີ້ເນາະ ເຕັມເລີຍນີ້ ຫອມໆ ກະຈ້ອນເດ້ນີ້ເນາະ. ເອົາເນາະ ຖືວ່າອັນຫຼັງນີ້ຂ້ອຍຈະໃສ່ທາງດິນເນາະ ໃສ່ດິນກໍໄດ້ແບບນີ້ຫັ້ນນະ ບໍ່ໄດ້ສຽບໄມ້ກໍໄດ້ ເອົາໃສ່ທາງດິນກໍໄດ້. ຕົວນີ້ກໍຖືວ່າກະຈ້ອນນີ້ມັນຈະລົງມາເລີຍເນາະ ເພາະວ່າຂ້ອຍເຫັນຮອຍມັນແລ້ວຕົວນີ້ນະ. ໃສ່ກ່ອນ ໃສ່ແບບນີ້ເລີຍພີ່ນ້ອງເນາະ ບໍ່ໄດ້ຍາກເລີຍເດ້ ເລື່ອງໃສ່ແຫວຕົວນີ້ນະ. ແຫວຕົວນີ້ຖືວ່າຈາກຫຼວງພະບາງ ຕົ້ນຕຳລັບມາຈາກຫຼວງພະບາງນີ້ແຫຼະ ປະມານນີ້ເນາະ. ເຮົາງອຍແບບນີ້ໃສ່ ນີ້ເນາະ ເຮົາງອຍແບບນີ້ເລີຍນີ້ເນາະ ເນາະ ເຮົາງອຍແບບນີ້ເລີຍນີ້ເນາະ ຈະໃຫ້ເຫັນເບິ່ງ ຂ້ອຍຈະໃສ່ແບບນີ້ ເຫັນບໍ່ເນາະ ເຫັນບໍ່ ກັບຂ້ອຍ ເຫັນບໍ່ ຖືວ່າເຮົາໃສ່ແບບນີ້ ຖືວ່າເຮົາຈະດັກໄດ້ເລີຍເດ້ ບໍ່ວ່າຈະເປັນຕົວນົກກໍໄດ້ ຫຼືວ່າກະຈ້ອນ ກະຮອກ ຫຼືວ່າໜູຫວາຍ ໃສ່ແບບເນາະ. ຫຼັງນີ້ຖືວ່າເປັນຫຼັງສຸດທ້າຍທີ່ຂ້ອຍໃສ່ເນາະ ຖືວ່າທັງໝົດຂ້ອຍເອົາມາຢູ່ 18 ຫຼັງ ແຕ່ວ່າອັນນີ້ຂ້ອຍຈະຕາມແບບວ່າ ຜົມຈະຕາມ ອັນນີ້ຖືວ່າມັນສຳປະຫຼັງ ຫຼືວ່າມັນຕົ້ນເດີ ຕາມເບິ່ງ ອັນນີ້ເປັນຫຼັງສຸດທ້າຍ ເພາະວ່າຂ້ອຍເຫັນທາງຂອງໜູຫວາຍ ມັນເປັນຮອຍອອກມາແບບນີ້ ຂ້ອຍຈະໃສ່ດັກຢູ່ພື້ນເລີຍເນາະ. ຕິດຕາມກັນ ຂ້ອຍຊິໃສ່ເບິ່ງນີ້ ແຖວນີ້ມັນຈະມີໜູຫວາຍແບບໜູຫວາຍພ້າຫັ້ນນະ ໜູຫວາຍພ້າ ແລ້ວກໍໜູຫວາຍອັນດິນເນາະ ໃສ່ແບບນີ້ ໂອເຄເນາະ ຖືວ່າຈະໃສ່ແບບນີ້ເນາະ ໂອເຄ ນີ້ ໃສ່ແບບນີ້ເລີຍ ໜູຫວາຍມັນອາດຈະມາແຖວນີ້ເນາະ. ເອົາ ພໍດີຂ້ອຍໃສ່ຢູ່ 22 ຫຼັງເນາະ ແບບນີ້ເລີຍເນາະ ນີ້ເນາະ ເຮົາຈະເຫັນເລີຍເນາະ ແບບນີ້ເລີຍ ມັນຈະມາ ມັນຈະຖືກເລີຍເນາະ ຕຶບໄປເລີຍນີ້ນະ. ເອົາ ຕິດຕາມເບິ່ງກັນນະ ເຮົາຈະມາຢາມໃນມື້ອື່ນເຊົ້າເນາະ. ເອົາ ວັນນີ້ໄດ້ເວລາແລ້ວເນາະ ຂ້ອຍຈະໄປຢາມກັບທີ່ຂ້ອຍໄດ້ຫ້າງໄວ້ແຕ່ມື້ຄືນນີ້ເນາະ ໄປເບິ່ງວ່າເປັນແນວໃດ ວ່າມັນຊິໄດ້ບໍ່. ຂ້ອຍມາໃສ່ກັບເນາະ ເດີ ກັບຂ້ອຍໃສ່ ຂ້ອຍຈະໄປຢາມເບິ່ງກັບເບິ່ງເນາະ ໄປຕິດຕາມກັນ ມັນຈະໄດ້ບໍ່. ຫຼັງໜຶ່ງຂ້ອຍໃສ່ຢູ່ນີ້ຫຼັງໜຶ່ງ ມີໃສ່ແລ້ວ ອ້າວ ຄືບໍ່ເຫັນແລ້ວຊັ້ນນະ. ໂອ້ ນີ້ເນາະ ນີ້ເຈາະນີ້ ໄດ້ກະຈ້ອນເຫັນບໍ່ ນີ້ ໄດ້ຕົວໜຶ່ງແລ້ວເນາະ ໜຶ່ງໂຕແລ້ວນີ້ ກະຈ້ອນຂ້ອຍໄດ້ ແລ້ວຫຼັງທີສອງ ນີ້ ໄດ້ໜູນ້ອຍຕົວນີ້ ໜູນ້ອຍ ສອງໂຕ ມັນກໍມັນເລີຍເນາະເຈົ້າເນາະ. ສັດຕົວນີ້ຍັງຫຼາຍ ເຫັນບໍ່? ຕ້ອງໆເລີຍຕົວນີ້ ຕົວທີສາມ. ຕົວທີສາມ ກຳມັດນີ້ໄດ້ໜ້ອຍ. ຫັ້ນ ໂຕ ໂອ້ໂຫ ຍັງມັດຢູ່ນີ້ ຕົວທີສີ່. ສີ່ໂຕເນາະ ໝານຢູ່ເດ້ ໝານໆ ພໍໄດ້ກິນຢູ່ ພໍໄດ້ກິນ ສີ່ໂຕ ເພາະສະນັ້ນໄປຢາມໃຕ້ມັນອີກເນາະ ພໍໄດ້ກິນຢູ່ ພໍໄດ້ກິນຢູ່.